ແຕ່ມອງນັ້ນ ມອງອີ່ຫຼ້າຊື້ໃຫ້ເດ້. ບໍ່? ໂດຍ. ໃຜອີ່ຫຼ້າ? ເມຍເຈົ້າຫັ້ນບໍ່? ນ້ອງເຮົາເອງນີ້ແຫຼະ. ນ້ອງ? ໂດຍ. ມີນ້ອງບໍ່? ມັນເຮັດວຽກຢູ່ກຸງເທບ. ໂອ້. ໂດຍ. ໂອ້ ໄດ້ເຮັດວຽກຢູ່ກຸງເທບເນາະ. ໂດຍ ມັນຝາກມອງມາໃຫ້. ເທົ່າໃດລະຫະ? ມອງນີ້ບໍ່? ເທົ່າໃດເດ້ເພິ່ນຊື້? 300,000 ນີ້ແຫຼະນະ. 300,000 ກີບ. ໂດຍ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວກວາງຄືເກົ່າເນາະ. ມາກໍແຂ່ງຝົນພີ່ນ້ອງເອີຍ ຝົນຕົກລິນນີ້ມື້ນີ້ເນາະ ພາຍຸເຂົ້າບໍ່ຈັກເນາະ. ນີ້ ແຂ່ງຝົນມາພີ່ນ້ອງເອີຍ ມາຫາບ່າວກວາງອີກເນາະ ມາຫາບ່າວກວາງຄືເກົ່ານີ້ເນາະ. ມາກໍມາພໍ້ເພິ່ນນັ່ງຫຼິ້ນກັບລູກເພິ່ນ. ເຮັດອີຫຍັງນີ້ ນັ່ງຫຼິ້ນບໍ່? ເຮັດອີຫຍັງນີ້ ນັ່ງຫຼິ້ນ? ໂດຍ ນັ່ງຫຼິ້ນແລ້ວກໍ ມາພໍ້ເພິ່ນກໍນັ່ງຫຼິ້ນຢູ່ນີ້ເນາະ. ໂດຍ. ໃສ່ແວ່ນນີ້ເນາະ ມື້ນີ້ເນາະ. ໂດຍ ໃສ່ແວ່ນແລ້ວ. ເຫັນຫຸ່ງເດ້. ຢູ່ກັບລູກບໍ່? ໂດຍ ກັບລູກສອງຄົນນັ້ນແຫຼະ. ເມຍໄປໃສແຫຼະ? ເມຍອອກໄປໄຮ່ນັ້ນເດ້. ອອກໄປໄຮ່? ໂດຍ. ໂອ້ ຝົນຕົກກໍໄປໄຮ່ບໍ່? ໄປຫາໜໍ່ໄມ້ມາກິນມື້ແລງ. ໂອ້. ໂດຍ. ໂດຍ ໂດຍ ໂດຍ. ເມຍໄປຫາໜໍ່ໄມ້ເນາະ. ໂດຍ. ກິນມື້ແລງເພິ່ນວ່າ. ເຈົ້າຢູ່ເຮືອນເນາະ? ໂດຍ ຢູ່ເຮືອນເອົາອານາງ. ຢູ່ເຮືອນເອົາອານາງ. ໂດຍ. ບໍ່ໄດ້ໄປບໍ່ກັບເມຍເຈົ້າ? ໂດຍ ບໍ່ໄດ້ໄປນຳເລີຍ. ເມຍຈະໄປກັບໃຜເລີຍ? ໄປຜູ້ດຽວນັ້ນ. ໄປຜູ້ດຽວ? ໂດຍ. ຍ່າງເອົາບໍ່? ໂດຍ ບໍ່ຈັກແລ້ວ ບາງເທື່ອມັນມີໝູ່ມັນບໍ່ຈັກ. ບໍ່? ໂດຍ. ຫາໜໍ່ໄມ້ພໍໄດ້ຕົ້ມມື້ແລງ. ໂດຍ. ຢູ່ກັບລູກເນາະ. ບໍ່ມີຂອງກິນນາງເອີຍ. ຮະ? ບໍ່ມີຂອງກິນນັ້ນ. ກິນແຕ່ໜໍ່ໄມ້ບໍ່? ໂດຍ ກິນແຕ່ໜໍ່ໄມ້. ຄັນບໍ່ກິນໜໍ່ໄມ້ແລ້ວກິນອີຫຍັງ? ກິນຜັກກິນຫຍ້າໄປແລ້ວນາງເອີຍ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວນາງເອີຍ. ໄດ້ຫຍັງໃຫ້ກິນ? ກິນແຈ່ວນະ. ກິນແຈ່ວ. ໂດຍ. ບໍ່ໄດ້ໄປຫາຂອງກິນເນາະ. ໂດຍ ໄປຫານະ ໄປມອງບໍ່ໄດ້ໄປເລີຍ. ຝົນຕົກເນາະ. ໂດຍ ຝົນຕົກເລີຍ. ນ້ຳກໍຫຼາຍເນາະ. ໂດຍ. ບໍ່ໄດ້ໄປຊ້ອນບໍ່? ໂອ້ຍ ເຮົາເຄີຍໄປເດ້ນາງເອີຍ. ບໍ່ເຄີຍໄປ. ໂດຍ. ເຮົາຢ້ານເດ້ ນ້ຳຫຼາຍ. ບໍ່? ໂດຍ. ເມຍກໍບໍ່ໄດ້ໄປ. ເມຍກໍບໍ່ໄດ້ໄປນາງເອີຍ. ເມຍກໍບໍ່ໄດ້ໄປເນາະ. ມັນໄປຫາໜໍ່ໄມ້ແລ້ວນະ. ຫາໜໍ່ໄມ້ຢູ່ພູພຸ້ນບໍ່? ໂດຍ ຢູ່ໄຮ່ພຸ້ນ. ອອກຜູ້ດຽວເນາະ. ໂດຍ. ເມຍກໍໄດ້. ຈະກິນແລ້ວບໍ່ເຂົ້ານະ? ຂ້ອຍບໍ່? ໂດຍ. ຍັງ. ໂອ້. ຄັນກິນນະນາງເນາະ. ຍັງຄືກັນ. ກໍຊິຕົ້ມໄກ່ ກໍໄກ່ຍັງນ້ອຍນະ. ລ້ຽງໄກ່ຢູ່ບໍ່? ໂດຍ ລ້ຽງສອງສາມໂຕນະ. ໂດຍ. ໂອ້ ນີ້ບໍ່ໄກ່ເຈົ້າ? ແມ່ນ. ໂອ້ ບໍ່ເຫັນເນາະພີ່ນ້ອງ ມັນຄາອັນນີ້ນະ. ສອງສາມໂຕໄກ່ ມັນກໍຍັງນ້ອຍນະນາງເອີຍ. ບໍ່? ໂດຍ. ໄກ່ກໍຍັງນ້ອຍເນາະ. ໂດຍ. ລ້ຽງພໍແຕ່ໄດ້ກິນນີ້ແຫຼະ. ລ້ຽງແຕ່ໄກ່ບໍ່? ບໍ່ມີແນວອື່ນບໍ່? ບໍ່ມີແນວອື່ນ. ເປັດອີສັງ? ເປັດບໍ່ມີ ລ້ຽງແຕ່ໄກ່. ແລ້ວນີ້ກໍເສຍໂຕໜຶ່ງ. ເສຍ? ໂດຍ. ໃຜມາລັກ? ກໍມີຄົນລັກຢູ່ເນາະ. ໂດຍ. ເປັນມາລັກຢູ່ເຮືອນນີ້ບໍ່? ບໍ່ຈັກແລ້ວນະ ມັນເຂົ້າປ່າ. ມັນຖືກແຫ້ວເຂົາ. ບໍ່? ໂດຍ. ມີຄົນລັກໄກ່ເນາະ. ໂດຍ. ຍັງຈັກໂຕລະໄກ່ເຈົ້ານະ? ຍັງເຈັດໂຕນະ. ຍັງເຈັດໂຕ. ໂດຍ. ຫົກໂຕນີ້ແຫຼະ. ລ້ຽງໄກ່ກໍເຂົາລັກເນາະ. ໂດຍ. ເອີຍ ຂີ້ລັກກໍຫຼາຍບໍ່ຢູ່ບ້ານນີ້? ໂດຍ ຫຼາຍແລ້ວນະ. ຂີ້ລັກກໍຫຼາຍເພິ່ນວ່າ. ໂດຍ. ເຈົ້າບໍ່ໜາວບໍ່ ນຸ່ງເສື້ອແຂນສັ້ນ? ໜາວແລ້ວນະ. ໜາວເພາະວ່ານຸ່ງເສື້ອແຂນຍາວເລີຍ. ເສື້ອເຮົາປຽກນະ. ເສື້ອປຽກ. ໂດຍ. ຝົນຕົກມື້ ມື້ຕາກບໍ່ແຫ້ງ. ບໍ່ຫັ້ນແຫຼະ ບໍ່ນຸ່ງເສື້ອເມຍ. ເສື້ອໜັງມັນບໍ່ໃຫ້ນຸ່ງດອກ. ເປັນຫຍັງເລີຍ? ຈັກ ມັນໃຫ້ນຸ່ງຫວາ? ບໍ່. ເຮົານີ້ແຫຼະບໍ່ຢາກນຸ່ງ. ເສື້ອຜູ້ຍິງບໍ່ມັກເດ້ເຮົາ. ບໍ່? ໂດຍ. ຊິເປັນຫຍັງລະຄັນໜາວເດ? ໂອ້ ບໍ່ຢາກນຸ່ງແລ້ວເສື້ອຜູ້ຍິງເດ້. ໂອ້ ໃສ່ໂມ່ງເນາະ. ໂດຍ ໃສ່ໂມ່ງນະ. ນ້ອງອີ່ຫຼ້າຊື້ໃຫ້ເດ້. ບໍ່? ໂດຍ. ໃຜອີ່ຫຼ້າ? ເມຍເຈົ້າຫັ້ນບໍ່? ນ້ອງເຮົາເອງນີ້ແຫຼະ. ນ້ອງ? ໂດຍ. ມີນ້ອງບໍ່? ມັນເຮັດວຽກຢູ່ກຸງເທບ. ໂອ້ ໂດຍ. ໂອ້ ໄດ້ເຮັດວຽກຢູ່ກຸງເທບເນາະ. ໂດຍ ມັນຝາກໝອງມາໃຫ້. ເທົ່າໃດລະຫະ? ໝອງນີ້ບໍ່? ເທົ່າໃດເດ້ເພິ່ນຊື້? 300,000 ນີ້ແຫຼະນະ. 300,000 ກີບ. ໂດຍ. 300,000 ກີບ. ຊື້ໝອງໃຫ້ເຈົ້າເນາະ. ໂດຍ. ຝາກມາແຕ່ໄທບໍ່? ຝາກມາແຕ່ໄທນັ້ນແຫຼະ. ນາງໄປເຮັດວຽກຢູ່ໄທ. ບໍ່? ຈັກປີແລ້ວນ້ອງເຈົ້ານະ? 5 ປີແລ້ວເດ້ນະ. ບໍ່ ອາຍຸຫັ້ນບໍ່? ບໍ່ແລ້ວ ເພິ່ນໄປເຮັດວຽກ 5 ປີແລ້ວ. ອາຍຸຫັ້ນເທົ່າໃດເລີຍ? ອາຍຸມັນບໍ່? ປະມານ 18 19 ປີນີ້ແຫຼະ. ໂອ້ ໂດຍ. ໃຜຈະໜ້ອຍເນາະ. ໂດຍ. ເພິ່ນບໍ່ໄດ້ມາຢາມບໍ່? ມາປີກາຍພຸ້ນແຫຼະມາ. ບໍ່? ໂດຍ. ແລ້ວບໍ່ໄດ້ມາອີກ? ໂດຍ ບໍ່ໄດ້ມາອີກ. ເຈົ້າບໍ່ຄິດບໍ່ຢາກໄປໄທ? ໂອ້ຍ ກໍຢາກນີ້ແຫຼະນະ. ຢາກບໍ່? ໂດຍ. ໄປຫາເຮັດວອກເຮັດວຽກ. ເອົາ ຫາເຮັດວຽກເນາະນາງເນາະ. ໄປຢູ່ບໍ່? ນີ້ແຫຼະ ມັນບໍ່ມີແນວເຂົ້າແນວຂາຍ. ອີ່ຫຍັງກໍບໍ່ນີ້ເນາະ. ໂດຍ. ລາຄາບໍ່ແພງເນາະ. ໂດຍ. ຢູ່ບ້ານເຮົາເອງນີ້ແຫຼະນະ. ດີກວ່າບໍ່? ໂດຍ ມັນຈັ່ງໃດກະທຸກກະຢ່າ ຢູ່ບ້ານເຮົາເອງ. ໂດຍ ບໍ່ຄືຢູ່ບ້ານອື່ນ ບ້ານອື່ນບໍ່ມ່ວນ. ມັນຍາກເນາະ. ໂດຍ. ຢູ່ນຳເຂົາເນາະ. ຍາກນີ້ແຫຼະ ລູກເຕົ້າອັນນີ້ເດ້. ລູກກໍຍັງນ້ອຍເນາະ. ໂດຍ. ຊິໄປກໍຍາກເນາະ. ໂດຍ. ຍາກເດ້ ລູກນ້ອຍໆ ເບິ່ງຕິ ລູກກຳລັງໃຫຍ່. ພີ່ນ້ອງ ຖ້າອີນາງໃຫຍ່ກ່ອນຈັ່ງໄປ. ບໍ່? ໂດຍ. ແກບ ແກບຍັງນ້ອຍເນາະ ແກບເນາະ ໄປໄທເນາະແມ່ເນາະ. ເພິ່ນໃສ່ເກີບໃຫ້ລູກເພິ່ນເນາະ. ໂດຍ. ຊິໃຫ້ລູກລົງລຸ່ມບໍ່? ໂດຍ ມັນດິນຢູ່ກາງ ມັນດື້. ລູກ ພໍ່ລູກເນາະ. ຊິຊໍແລ້ວແກບ ໃຈອີ່ມອີກຄົນ. ເວລາເມຍໄປຫາກິນນີ້ ເຈົ້າກໍເອົາລູກນີ້ເນາະ. ໂດຍ ເອົາອີນາງນີ້ແຫຼະ. ລູກສາວອີ່ຫຍັງກໍຂຶ້ນກັບເຈົ້າແລ້ວເນາະ. ໂດຍ. ຄັນເອົາລູກນີ້ ສ່ວນຫຼາຍກໍມີແຕ່ເຈົ້າບໍ່ເອົາຫະ? ມີແຕ່ຂ້ອຍນີ້ແຫຼະ ອີນາງ. ບໍ່ຊິໄດ້ເອົາບໍ່? ຕິດພໍ່ເພິ່ນ ເພິ່ນວ່າ ຢູ່ແຕ່ກັບພໍ່. ໄປລົງກະລາງໄປ ໄປລົງລາງໄປ ໄປ ໄປ ລົງບໍ່? ບໍ່ລົງກໍບໍ່ລົງ ອ່ະ. ຢາກນັ່ງຕັກພໍ່ ອ່ະ ຊິລົງບໍ່ຫະ? ລົງບໍ່? ມາ ອ່ະ ລົງໄປເກືອໄກ່ເດີ. ພາລູກເພິ່ນຫາເລາະຢູ່ລຸ່ມ. ຄັບນີ້ບໍ່? ເອົາ. ແມ່ຢ່າອອກຕາກຝົນເດ້ແມ່ ມານີ້ໄວ. ກໍຊິໄດ້ປິດຄລິບສ່ຳນີ້ໄດ໋ນີ້. ໂດຍ. ຊິໄດ້ເມືອແຫຼະ ຝົນຕົກກໍຊິໄດ້ແຂ່ງເມືອເລີຍ. ໂດຍ. ສ່ຳນີ້ແຫຼະ ຊີວິດຂອງເພິ່ນເນາະ ມາຖ່າຍຊີວິດປະຈຳວັນຂອງບ່າວພວງເນາະ ພີ່ນ້ອງເນາະ.